ໃນວັນທີ 19 ພຶດສະພາ 2026 ນີ້, ຄະນະຜູ້ແທນນາຍທະຫານລະດັບກາງກອງທັບແຫ່ງລາຊະອານາຈັກໄທ ເດີນທາງມາຢ້ຽມຢາມ ແລະ ແລກປ່ຽນທັດສະນະສຶກສາ ຮ່ວມກັບນາຍທະຫານລະດັບກາງກອງທັບປະຊາຊົນລາວ ລະຫວ່າງວັນທີ 19 ຫາ 21 ພຶດສະພາ 2026. ຝ່າຍໄທນຳໂດຍທ່ານພົນຕີ ພິລະພັນ ໄຕພິພັດ ຜູ້ອຳນວຍການສຳນັກກິດຈະການຊາຍແດນປະເທດເພື່ອນບ້ານ, ກົມກິດຈະການຊາຍແດນທະຫານກອງທັບໄທພ້ອມຄະນະ ແລະ ໃຫ້ການຕ້ອນຮັບໂດຍທ່ານພັນໂທ ພອນສະຫວັນ ອ້ວນຄຸນຄຳ ຮອງຫົວໜ້າຫ້ອງການກອງບັນຊາການທະຫານຊາຍແດນກອງທັບປະຊາຊົນລາວພ້ອມຄະນະ. ຫຼັງຈາກນັ້ນ, ຄະນະທັງສອງຝ່າຍໄດ້ເດີນທາງໄປກະຊວງປ້ອງກັນປະເທດ ໃຫ້ການຕ້ອນຮັບຢ່າງເປັນທາງການ ໂດຍທ່ານພັນເອກ ສັກສິດ ພິຈິດ ຮອງຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ. ພາຍຫຼັງສຳເລັດພິທີຕ້ອນຮັບທາງການ, ຄະນະສອງຝ່າຍໄປຍັງຫ້ອງປະຊຸມ ເພື່ອພົບປະແລກປ່ຽນການຮ່ວມມືລະຫວ່າງນາຍທະຫານລະດັບກາງກອງທັບປະຊາຊົນລາວ, ກອງທັບແຫ່ງລາຊະອານາຈັກໄທຄັ້ງທີ 3. ທ່ານພັນເອກ ສັກສິດ ພິຈິດ ໄດ້ກ່າວສະແດງຄວາມຕ້ອນຮັບທ່ານພົນຕີ ພິລະພັນ ໄຕພິພັດ ຜູ້ອຳນວຍການສຳນັກກິດຈະການຊາຍແດນປະເທດເພື່ອນບ້ານ, ກົມກິດຈະການຊາຍແດນທະຫານກອງທັບໄທພ້ອມຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ແລກປ່ຽນທັດສະນະສຶກສາຮ່ວມກັບນາຍທະຫານລະດັບກາງກອງທັບປະຊາຊົນລາວ, ໄດ້ຍົກໃຫ້ເຫັນຄວາມສຳຄັນການຮ່ວມມືໃນໄລຍະຜ່ານມາ ທີ່ໄດ້ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ, ຍົກລະດັບການຮ່ວມມື. ການພົບປະຄັ້ງນີ້ ທັງສອງຝ່າຍໄດ້ແລກປ່ຽນທັດສະນະກ່ຽວກັບວຽກງານຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວ-ໄທ, ໄທ-ລາວ, ການແລກປ່ຽນບົດຮຽນວຽກງານນາຍທະຫານລະດັບກາງ ແລະ ເປັນການສົ່ງເສີມສາຍພົວພັນມິດຕະພາບລະຫວ່າງກອງທັບລາວ-ໄທ. ທັງສອງຝ່າຍໄດ້ຢືນຢັນເຖິງຄວາມສຳຄັນໃນການສືບຕໍ່ຮັກສາສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອພັດທະນາເຂດຊາຍແດນໃຫ້ກາຍເປັນເຂດຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການພັດທະນາຂອງສອງປະເທດ. ໂອກາດນີ້ ທ່ານພົນຕີ ພິລະພັນ ໄຕພິພັດ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຢືນຢັນເຖິງເຈດຈຳນົງໃນການສືບຕໍ່ເພີ່ມທະວີການຮ່ວມມືເພື່ອຮັກສາສັນຕິພາບ, ສະຖຽນລະພາບ ແລະ ການພັດທະນາຮ່ວມກັນຕາມແນວຊາຍແດນສອງປະເທດໃຫ້ມີຄວາມສະຫງົບປອດໄພ. ພ້ອມດຽວກັນນີ້, ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ແລກປ່ຽນທັດສະນະສຶກສາຮ່ວມກັບນາຍທະຫານລະດັບກາງກອງທັບລາວ-ໄທ, ທ່ານພົນຕີ ພິລະພັນ ໄຕພິພັດ ຫົວໜ້າຄະນະ ພ້ອມດ້ວຍຄະນະ ຍັງໄດ້ເຂົ້າຢ້ຽມຄຳນັບທ່ານພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວຕື່ມອີກ.